ມາພີ້ ມາຫາຂ້ອຍຢູ່ເຮືອນຂ້ອຍພີ້ ເຈົ້າບໍ່ຈະເຮັດພຽງກັບອັນຮູບກັບຮອຍກັບກະໂຕນັ້ນ ເອົາກະໂຕຂ້ອຍນີ້ຫວາ ມັນຈັ່ງເປັນໂຕຈິງມັນຄັກນີ້. ເພິ່ນຍ່າງແຕ່ຫຼັງຈາກນ້ຳໜັກ 60 ໂລຕິ ເພິ່ນຍ່າງຮອດນະໂຕ ກ່ອນ 60 ໂລເດ້ 60 ແມ່ນໄດ້ນ້ຳໜັກໃຫຍ່ໄດ໋ 60 ເລີຍ. ໂອ້ ລາວເວົ້າຫັ້ນໄດ໋ ລາວວ່າຂ້ອຍນັ້ນຍັງ ເນາະ ລາວເວົ້າຊີ້ໄດ໋ ລາວວ່າຂ້ອຍນັ້ນຍັງໜຸ່ມກວ່າຕູ້ໂຮມໄດ໋ລາວ. ແມ່ນໆ ຫຸ່ນຂ້ອຍກໍດີກວ່າຕູ້ໂຮມລາວຫັ້ນ ລາວເວົ້າຄັກຢູ່ໄດ໋. ເອົາແລ້ວ ເວົ້າອີ່ຫຼີບໍ່ ເອົາເວີຍ ເຈົ້າເຫັນຂ້ອຍ ເຈົ້າມັກຂ້ອຍໂລດ ເອົາແລ້ວ. ໂອ້ຍ ຂາວໜ້ານີ້ຂາວເດີ ໜ້າລາວນີ້ ເປັນຕາຢາກໄປແຕ່ມື້ນີ້ແທ້ວ່າ ມາໂລດລາວວ່າ. ອັນຈູຫ້າວນາວ່າ ອັນຜູ້ຍິງນັ້ນຫ້າວໃສ່ຂ້ອຍນີ້ ມາໂລດກັບຂ້ອຍນີ້ລາວວ່າ ບ້າ ວ່າຈະຄືວ່າຕົບປີກໃສ່ແຕ່ໄກແທ້ນີ້ວ່າ ຢ້ານມັນອ່ອນ ບັດເຂົ້າໄປຮອດແລ້ວມັນຢ້ານມັນອ່ອນຫັ້ນນາວ່າ. ມັນຫຼາຍຄົນແລ້ວເດ້ ມັນອ່ອນ. ຜູ້ໃດວ່າກ່າວເວົ້າຄືແຕ່ຕຳບິດນີ້ແຫຼະ ຄັນຜູ້ນີ້ມາແມ່ນບໍ່ ຖ້າຜູ້ນັ້ນ ຜູ້ເມືອແລ້ວນັ້ນ. ໂດຍ. ຄັນຜູ້ນັ້ນມາຖ້າຜູ້ນີ້. ໂດຍ. ຂ້ອຍເຫັນ ຂ້ອຍເມຍມານີ້ ແຕ່ລະຄົນນັ້ນຖ້າໂລດຜູ້ເມືອແລ້ວນັ້ນ. ຂ້ອຍບໍ່ເຮັດຄືຜູ້ນັ້ນດອກ ບັດແຮງເຈັບກວ່າຜູ້ນັ້ນອີກ. ບັດເອົາໄປບໍ່ມານະ ເອົາໄປມາໄດ໋ ເອົາໄປເອົາມານະກວ່າຜູ້ເມືອແລ້ວນັ້ນ ອັນຜູ້ເພິ່ນມານຳຫຼັງຖ້ານະ ແນວນັ້ນໄດ໋ ຖ້າຜູ້ເມືອແລ້ວນັ້ນ ຂ້ອຍມາເບິ່ງ ໂອ້ຍ ແຮງດີອັນ ອີອັນນີ້ ໂອ້ຍ ເອົາໂລດ ເຈົ້າຊິເກັ່ງປານໃດ ບາດເມືອໂລດ ລັກເມືອໂລດ ມັນຊັ້ນມັນບໍ່ອັນນັ້ນຄັກ ບໍ່ສົມຄວາມເວົ້າອີ່ຫຼີໃດ໋. ໂອ້ ຂະໜາດ ລັກເມືອອີກເນາະ. ບໍ່ແມ່ນວ່າມັນມາ ມັນຢາກກິນ ຢາກຢູ່ ຢາກໄດ້ ຢາກມີ ມັນມາຕົ້ມ. ແຕ່ລະເມຍມັນມາຕົ້ມ ມັນເອົາຕົ້ມບໍ່ໄດ້ ຄືກັນກັບອີເມື່ອວັນຊືນນີ້. ປາດໂທ້ ເບິດເທິງພໍ່ເທິງແມ່ເທິງເອື້ອຍນ້ອງ ມັນມາຕົ້ມ ມັນຢາກຕົ້ມ ມັນຫາກຕົ້ມ ຕົ້ມກໍຫຼາຍເຕີບ ຫຼາຍເຕີບໄດ້ອີກ. ເຊົ້າມື້ອື່ນມື້ຮືນີ້ມີແຕ່ຕົ້ມໄກ່ເນາະ ບໍ່ແມ່ນຕົ້ມອື່ນຕິ ຕົ້ມໄກ່ກ່ອນເນາະ. ເຊົ້າມື້ອື່ນຢາກກິນຕົ້ມໄກ່ ກ່ອນ. ເກືອບເປື່ອຍເນາະ ອາຈານເນາະ. ເກືອບເປື່ອຍ ຈັ່ງວ່າ ໂອ້ຍ ສະຫຼຸບແລ້ວຊິໄປບໍ່ມື້ນີ້ ຊິໄປບໍ່ຕູ້? ໄປໃດ ແຕ່ວ່າໂທຖາມລາວຊະກ່ອນ ລາວວ່າຊິອອກຫວ່ານກ້າ ລາວອອກຫວ່ານກ້າ ບໍ່ໄປບໍ່ພໍ້ກໍຊິບໍ່ໄປແລ້ວ. ນັດເຈີໆ ເຮີ້ຍ ນັດເຈີໆ ແລ້ວກໍວ່າຄັນຊິໄປກໍໄປ. ໂອ້ຍ ຂ້ອຍຊິຢູ່ໃນເຮືອນນີ້ແຫຼະ ເອົາໄກ່ມາຕົ້ມແລ້ວຊິໄປມື້ນີ້. ນັດເຈີໆ ລອງເບິ່ງເຮີ້ຍ ບາງທີລາວໄປກໍມີແຫຼະ. ເວົ້າແຕ່ມີຕົວເອງວ່າ ເອົາໄກ່ມັນຍາກເຮີ້ຍວ່າ ເອົາຊີ້ນໝູໄປຫຍັງ ເອົາໄປຂົ້ວ. ຈັກສະບາຍເນາະ ບໍ່ຍາກຂົ້ວ ຍາກລູກຄົນອີກ ມັນບໍ່ໄດ້ຂົ້ວວ່າ. ໄປຊອຍໂລດເນາະ. ແຕ່ວ່າໂທບອກບ່າວແພດນ້ອຍວ່ານີ້ ໄປເດີວ່າ. ວ່າ ວາງເຊົ້ານີ້ປີ້ນໄປແນວໃໝ່ ເອົາແລ້ວວ່າ ເຊົ້ານີ້ມັນເປັນວັນນີ້ ເພິ່ນວ່າຊິໄປມື້ນີ້ໃດ ວ່າຊິໄປມື້ນີ້ໃດ ນັດກັນໄວ້ແລ້ວວ່ານີ້. ໂອ້ ບັດວ່າລູກນຳບໍ່ໃຫ້ໄປຖ່າຍໃນເຮືອນ ບັດເຮືອນຜູ້ໃຫຍ່ໃຈດີເຮັດໃຫ້. ເອົາ ເຈົ້າໂລດເອົາໃຈລູກກະເດຍກະດໍເນາະ ເອົາບໍ່ ຂ້ອຍກະອັນນັ້ນດອກ ຈັກໜ້ອຍລູກວ່າ ຊູເອົາຜົວເດີແມ່ເດີ. ເຈົ້າກະຊິບໍ່ໄດ້ເອົາເນາະ ຂ້ອຍໄປນີ້ຂ້ອຍຢາກໄດ້ເຈົ້າໄດ໋ວ່າ ບໍ່ແມ່ນຂ້ອຍຊິໄປອັນຕົ້ມໄກ່ກິນລ້າໆໄດ໋ວ່າ ຄັນຂ້ອຍຄຶດມັກ ຂ້ອຍຢາກໄດ້ ຂ້ອຍໄປຮ້ອງໄປຂໍເອົາໂລດໄດ໋. ເຈົ້າບັດໄວປານນັ້ນ ເອົ້າ ເທົ່າອັນ ເຈົ້າກໍຍ່າງບໍ່ໄດ້ໄປບໍ່ເປັນ ຂ້ອຍກໍຍ່າງບໍ່ໄດ້ໄປບໍ່ເປັນ ຊິເອົາກັນໄດ້ບໍ່ແນວນັ້ນວະ? ເຈົ້າຊິເອົາແບບນັ້ນບໍ່ວະ? ເຈົ້າກໍອາຍຸ 80 ປາຍ ຂ້ອຍກໍ 90 ປາຍ ຈົນພາກັນຄານໄປແລ້ວ ຊິເອົາກັນໄປເຮັດຫຍັງອັນນັ້ນ? ມີຄວາມສຸກແນວໃດວະ? ມິດສະໝອຍ ເຈົ້າເອົາມາຜ່ານມາອັນສອງສາມຜົວແລ້ວ ເຈົ້າພັງຢູ່ບໍ່ວະ? ຫຼືວ່າຜົວເຈົ້າຕາຍເບິດທຸກຄົນແຫຼະ ຄອບເຈົ້າພັງແລ້ວວະ ມັນເຖົ້າກ່ອນນັ້ນວະ. ມິດບາດນັ້ນ ໂອ້ຍ ວ່າມັນຊາດ ມີແຕ່ພັງ ມີແຕ່ພັງແບບອັນ ມັນຊິເຖົ້າເດ້ເນາະ. ໂອ້ຍ ກໍແນວດຽວກັບອັນສາວອັນຊັ້ນນັ້ນແຫຼະ. ຕອນນີ້ບໍ່ສາວຊັ້ນກະ ສາວຊັ້ນກໍອັນດຽວກັນ ພັງໄປກ່ອນບໍ່? ພັງໄປກ່ອນ. ໂອ້ ພັງແລ້ວກໍພັງແລ້ວແຫຼະ. ອາຍຸ 120 ເຈົ້າຍັງຊິພັງໄປຢູ່ນີ້ ຂະໜາດຊ່ຳນີ້ຍັງພັງໄປຢູ່ ພັງໄປຮອດໃດ? ຄັນບໍ່ເອົາແລ້ວກໍວ່າບໍ່ເອົາໂລດ ໃຜບໍ່ຄຸ້ມບໍ່ກ່ຽວກັນດອກ ເລື່ອງເອົາກັນນີ້ກໍບໍ່ໃຈບໍ່ກົງກັນ ເອົາບໍ່ໄດ້ດອກ. ແມ່ນໆໆໆ ເວົ້າແນວໃດ ໃຈບໍ່ກົງກັນ ຢ່າໂລດ. ຂ້ອຍຈັ່ງວ່າ ວາງຫັ້ນອັນ ແຕ່ກີ້ຕົກລົງແລ້ວ ອັນກັບຜູ້ສາວຢູ່ອັນທ່າປະຊຸມນັ້ນ ລາວໃຫ້ໄປເອົາແຫຼະ. ບັດເຊົ້າຊັ້ນໄປບຸນບ້ານໂຄກ ບັດໄປ ເຂົາໄປເບິ່ງຄລິບນະຫັ້ນແລ້ວ ເຂົາເຫັນແລ້ວ ໂຕເອງກັບຊາວຊັ້ນແລ້ວ ມັນບໍ່ໃຫ້ໄປ ບັດນີ້ມັນວ່າ ຈະໄປເມືອຈັກໜ້ອຍ ມັນກໍຊາວຊັ້ນຊິກີດຂ້ອຍນີ້ກໍຊິບໍ່ເປັນເຮືອນອີກ ມັນວ່າ ຢ່າ ຢ່າ ຢ່າເລີຍ ຜູ້ນັ້ນກໍດີ ນີ້ມັນຢູ່ພໍດີແລ້ວບຸນຫັ້ນ ຈັກແມ່ນຈັກມື້ກັບຜູ້ບ່າວໄປຂໍມັນ ມັນກໍເອົາຜົວແລ້ວເດ້ນີ້. ຂອງມັນຢາກໄດ້ຜົວມັນວ່າ ເນາະ ໂທໄປ ຂ້ອຍເອົາແລ້ວມັນວ່າ ຂ້ອຍຢາກໄດ້ຜົວມັນວ່າ ບໍ່ແມ່ນຂ້ອຍຢາກໄປອັນນັ້ນຊື່ໆ. ຄັນເອົາເຈົ້າໄປຈັກໜ້ອຍ ຊາວຊັ້ນໄປກີດເຈົ້າກໍຊິບໍ່ໄດ້ອີກ. ກັບເຈົ້ານັ້ນ ເນາະ ຂ້ອຍຈັ່ງຢ່າຊະກ່ອນ. ພໍດີຜູ້ບ່າວມາພໍ້ ມາເຈີກັນກັບຂ້ອຍໃນງານບຸນຫັ້ນກະ ເອົາກັນເລີຍ ມັນວ່າ ເຂົາຊູ້ຂ້ອຍດອກ ນັ້ນເດ້. ລາວກໍໃຫ້ໄປມື້ບຸນນັ້ນ ອັນເຊົ້າອັນນີ້ກໍດີ ໄປແລ້ວກໍເວົ້າກັນ ຕົກແລ້ວແຕກກັນແລ້ວກໍ ເຈົ້າກໍນອນນີ້ ມື້ເຊົ້າຂ້ອຍກໍຊິເມືອນຳ ມັນວ່າ. ໂອ້ ບັດແລ້ວມັນໄປຄົ້ນນັ້ນເບິ່ງ 10 ອັນກັບຊາວຊັ້ນນີ້ ມັນໂລດຖອຍຈາກໂລດບັດນີ້ ແລ້ວ ເພງແຕ່ວ່າຊາວຊັ້ນບໍ່ໄດ້ເຂົ້າມາຫາເຫິງເຕີບເດ້ ຕອນນັ້ນ ເນາະ. ຈັ່ງວ່າມື້ນັ້ນນັ້ນ ຂ້ອຍຊິເຂົ້າໄປແກງລູກໄມ້ ໃຫ້ໄປບໍ່ ວ່າເອົາມາໂລດແລ້ວວ່າ. ຂ້ອຍເລີກກັບຜູ້ສາວຫຼາຍແຫຼະ ຕອນໜຶ່ງຂ້ອຍບັດເອົາເມຍ ເອົາເມຍກໍໄດ້ 8 ມື້ໜຶ່ງ ເອົາແມ່ຊາດ ລ່າສຸດເນາະ 8 ມື້ໜຶ່ງເນາະ 8 ມື້ ໄວເລີຍ. ເປັນຈັ່ງໃດຫົວຫາແປ້ງມື້ນັ້ນ ງົວບໍ່ໄດ້ອອກອີກຕິ ບໍ່ໄດ້ໝົດອີກຕິ? ບໍ່ ຍັງບໍ່ໄດ້ອອກ ອອກໂຕໜຶ່ງ ຈັກມັນຊິອອກໃສ ອັນນັ້ນກໍບໍ່ເຫັນເລີຍ ດຽວນີ້ຂ້ອຍຫາເມື່ອຍແຫຼະ. ງູຫັ້ນໃດ ເຫຼັກງັດນັ້ນ ເຫຼັກງັດຕະປູນັ້ນ ໄປໃສ ຈັກໄປໃສ ເຈົ້າງັດຢູ່ມື້ນັ້ນ. ຫາງັດກັບເຮົາບໍ່? ງັດກັບເຈົ້າມື້ນັ້ນແລ້ວ ຫົວໃນຫັ້ນນັ້ນ ໃນແຈນັ້ນນະ ເມື່ອຍຫາແລ້ວດຽວນີ້ນະ. ເອົາຂຶ້ນ ເຈົ້າຂຶ້ນແລ້ວບໍ່? ພາກກໍບໍ່ເຫັນຊ່ອງດວງນີ້. ໂອ້ ໄປໃສອີກ? ຈັກໄປໃສ ເຈົ້າ ເມື່ອຍຫາແລ້ວ. ຄືຊິມີແຕ່ແນວເສຍແທ້. ຫາຮອບຢູ່ ຫຼົງລືມບໍ່? ຫາດວງອັນ ຫາດວງເຮຍແຕ່ກ່ອນ ຫາດວງ ອັນດວງແຕ່ກ່ອນນັ້ນກໍບໍ່ເຫັນມາແລ້ວແມ່ນບໍ່? ຫາດວງນີ້ໄປເຫັນດວງນັ້ນບັດນີ້. ເຫັນດວງ ລົງບັນໄວ້ ເຫັນບໍ່? ລົງບັນໄວ້. ເອົາແລ້ວວ່າ ເປັນເສຍ ເປັນເສຍນຳຕຸນເນາະ. ໂອ້ຍ ຜ້າ ຈັກຖົງລະ ສະຫຼຸບປ່ອຍປາຈັກຖົງລະ? ໂຍ ມື້ນີ້ຈັກຖົງ ມື້ນີ້ມານີ້. ບໍ່ໄດ້ນັບ ບໍ່ຈົດບໍ່ຈື່ເນາະ ຫຼາຍແຮງເລີຍ. ຈັກຖົງ ຈັກຖົງປີກາຍນີ້? ປີກາຍນີ້ມັນປ່ອຍ ມັນປາລວມ ຂ້ອຍປ່ອຍເທື່ອ ແປວ່າຂ້ອຍໄປຊື້ເທື່ອນີ້ແມ່ນບໍ່? 200,000 200,000 ມັນກໍ 20 ຖ້ວຍ ຄື 10,000 ເດ້. ແລ້ວໄປຊື້ອີກ ຂະໜາດມັນຫຼາຍເທື່ອຊື້ເດ້ ສີ່ຫ້າເທື່ອໄປຊື້ນັ້ນ ປີກາຍນີ້. ໂອ້ ມັນບໍ່ແມ່ນມັນນ້ອຍເດ້ ປາປີກາຍນີ້ ເນາະ. ໂອ້ຍ ແຕ່ກໍໂພບອີ່ຫຼີນັ້ນ. ປີນີ້ກໍແຕ່ກໍບໍ່ໂພບອີກແລ້ວ ປີນີ້ກໍບໍ່ທຳມະດາ. ປີນີ້ກໍພັກມື ປາເກັດແລບ ມັນຢາກເຕະ ມັນຢາກເຕັ້ນດຸ ເຕັ້ນຢູ່ແລ້ວ ປາເກັດແລບເຕັ້ນຢູ່ແລ້ວ. ວາງແຫແຕກໂພບໂພບໄປໂລດ. ແມ່ນ ເອົ້າ ເບົາແຫຼມາຫວ່າງຫັ້ນເນາະ ເບົາແຫຼ ເບົາອັນຄຳໄພ ບ່າວເຈືອດມາກິນປາຫວ່າງຫັ້ນ. ໂອ້ຍ ບໍ່ແມ່ນນ້ອຍປານໃດໃດ ສາມສີ່ເທື່ອພຸ້ນໃດ. ຊຸມຊາວນົກຊາວນີ້ມາກິນນີ້. ມື້ນີ້ອັນຊາວນົກບໍ່ມາເນາະ ມື້ນີ້ເນາະ. ນົກເປັນໄຂ້. ຊາວນົກເປັນໄຂ້. ເພິ່ນເລີຍບໍ່ມາ. ຍັງຍິນຢູ່ຊາວຊັ້ນວ່າ ຊາວນົກເປັນໄຂ້ວ່າຊັ້ນ. ໂອ້ຍ ໄຂ້ບົ່ມປາກ ເຂົາບົ່ມປາກ. ຄັນເບົາແຫຼມາກໍເຊົາໂລດດອກ. ສັກເຂັມດຽວກໍເຊົາໂລດ. ອັນນີ້ນັ້ນສັກ 10 ເຂັມກໍບໍ່ເຊົາ ແຮງເຈັບ ແຮງໄຂ້ແຮງ. ຄັນເບົາແຫຼມາບໍ່ພໍຊົ່ວໂມງນະ. ແຕ່ວ່າມີຢາດີສ່ວນໂຕນະເນາະນີ້ນະ. ມັນໜັກກວ່ານັ້ນເດ້ຄົນເຮົານີ້. ແມ່ນບໍ່ອາຈານ? ເອົ້າ ຜູ້ສາວໃຫ້ ຂ້ອຍຖາມຜູ້ສາວຢູ່ສາລະວັນວ່າໄຂ້. ເອົ້າ ຂ້ອຍຊິລົງໄປສັກຢາໃຫ້ເດີວ່າ. ບໍ່ນາ ລາວວ່າ ຂ້ອຍຫາກໍອອກແຕ່ໂຮງໝໍນີ້ບໍ່ເຫັນເຊົາ. ຢາຂ້ອຍມັນເຊົາກວ່າລາວໂຮງໝໍໄດ້ວ່າ ຢາພື້ນເມືອງນີ້. ສັກເຂັມດຽວເຈົ້າກໍເຊົາໂລດແລ້ວ. ເຈົ້າຊິໃຫ້ໄປບໍ່? ບໍ່ມາກໍຢາຂ້ອຍຈ່ອຍໆ ເພິ່ນວ່າ. ຈ່ອຍກໍຕາມດອກ ຂ້ອຍຊິສັກໃຫ້ມັນຕຸ້ຍໃສ່ໃຫ້ວ່າ. ຢາຕຸ້ຍກໍມີຢູ່. ຂ້ອຍມີຢາຕຸ້ຍຢາຫຍັງໃສ່ຢູ່ວ່າດຽວນີ້. ລຸງໃຫ້ເນາະ. ກະສາວນົກບໍ່ເບິ່ງ ມາ ມັນເປັນໄຂ້. ອັນຄືວ່າເຮົາ ຄືດຽວນີ້ເນາະ ເຮົາບໍ່ຢ້ານຜິດໃຜແມ່ນບໍ່? ໂທໃສ່ຜູ້ສາວກໍຍາກຍາກ. ຄັນໄດ້ເອົາເມຍແລ້ວ ເຫັນບໍ່ ເອົາອີ່ ເມື່ອ 8 ມື້ນີ້ ມື້ໜຶ່ງຈັກຊິແມ່ນຈັກເທື່ອ ອັນໂທມາພະໂລນໃດ ເຂົາເຫັນເລີຍເດ້ ມັນບໍ່ໄດ້ສິດ. ເຮົາເອົາແລ້ວເມຍນະ ໂອ້ຍ ໂທມາ ເຮົາບັດຢາກຫຼັບພັດ ອັນນັ້ນເກງໃຈເມຍເນາະ. ແລ້ວເຮົາກໍເຊີຍຢູ່ບັດນີ້ ມັນຖາມວ່າໃຜໂທມານັ້ນ ຈັກຮັບໂລດ ປິດໄປເລີຍ. ແຕ່ເຮົາບໍ່ໄດ້ຮັບ ເຮົາອັນກົດສາຍບໍ່ວ່າງໃສ່ນັ້ນນະ. ເຮົາຮັບໂລດ ປິດໄປເລີຍ ເຮົາວ່າ ເວົ້າໃສ່ເມຍນັ້ນ. ໂອ້ຍ ບັດຄືຄູ່ມື້ນີ້ ເອົາໂກຍມັນຕາຍຫ່າເບິດແລ້ວ ຍັງວ່າຜູ້ສາວ ຜູ້ທີ່ວ່າເຮົາຈັກກັນຕາຍແລ້ວ. ເມຍງຽບໄປເລີຍບໍ່? ຊິແມ່ນມັນ ອັນໂຄວິດເຂົ້າກິນຫົວມັນແລ້ວ. ມັນຢາກຮ້າຍເດ້ເນາະ. ບັດເຮົາບໍ່ມີອັນນັ້ນລະ ໂອ້ຍ ໂທມາພະໂລນັ້ນ. ເນາະ. ລາງເທື່ອເຮົາກໍລີ້ໄປຟັງຢູ່ບ່ອນອື່ນເນາະ. ຟັງສຽງມາ ເອົ້າ ຄັນເຮົາຊິຟັງໃນກັບລູກກັບເມຍເນາະ ເຂົາກໍເວົ້າວ່າເຮົານະມີຜູ້ແຊ່ຜູ້ສາວຈັ່ງຊັ້ນຈັ່ງຊີ້ແຫຼະເຮີ້ຍ. ແມ່ນເນາະ ດຽວກໍຜິດອີກເນາະ. ເຮົາກໍບໍ່ຫານແຫຼະ ຖືກເມຍກໍຄືເຮົາແຫຼະ ເຮົາກໍເຫັນເມຍຮັບອັນເບີຜູ້ບ່າວ ເຮົາກໍຢາກຮ້າຍແມ່ນບໍ່? ເນາະ. ເຂົາກໍຢາກຮ້າຍຄືກັນກັບເຮົານັ້ນແຫຼະ ເຮົາກໍຈັ່ງວ່າລີ້ເຮັດນັ້ນແຫຼະ. ບັດຄືຄູ່ມື້ນີ້ ໂອ້ຍ ໂທໄປຮອດບໍ່ຢາກຮັບຊ້ຳ. ອັນອີວ່າ ອັນອີອັນໂທມາອັນພະໂລນັ້ນ ເຈົ້າ ຈັ່ງວ່າ ຍັງມີສາວຢູ່ອັນນານ້ຳນັ້ນ. ອ້າວ ກູມື້ໜຶ່ງຈັກຊິແມ່ນຈັກເທື່ອ. ເພິ່ນຢ້ານພໍ່ຕູ້ໄປຂໍເພິ່ນແຫຼະ. ອ້າວ ຈັ່ງບໍ່ຮັບເນາະ. ແມ່ນບໍ່ຈັກ ຈັກນຳນັ້ນແຫຼະ ຢ່າຫົວມັນນະ. ກໍມີເຮັດມາຫຍອກ. ໂທມາຫຍອກ ມາເວົ້າພະໂລນະ ຄືກັນກັບອັນສາວຢູ່ອັນປາກຊ່ອງແດນໜາວນັ້ນ. ອັນນີ້ນັ້ນຈັກຊິແມ່ນແບບໃດອັນນີ້ນະ. ຕົວເອງໂທໄປຕອນເຊົ້າມື້ນັ້ນ ໂທໄປແລ້ວຜູ້ຊາຍຮັບເດ້. ຕົວເອງລົງໄປອັນ ຍູ້ເອົາຂີ້ຝຸ່ນລົງໄປໃສ່ໄຮ່ນານະ. ຮາໂຫຼ ຕົວເອງ ມັນວ່າ ຍັງ